ສະບາຍດີພີ່ໆທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງແປ້ງອອນສາວລາວຈ້າ. ມື້ນີ້ກໍຊິມາວ່າ ມາອັນນີ້ເນາະ, ເຫັນພີ່ໆຫຼາຍໆຄົນເພິ່ນທັກຖາມເຂົ້າມາວ່າແປ້ງອອນເປັນຫຍັງຊ່ວງນີ້ຄືບໍ່ຄ່ອຍໄດ້ລົງຄລິບເລີຍ, ຕັ້ງແຕ່ຫຼັງສົງການມາກໍແບບ ແປ້ງກໍບໍ່ຄ່ອຍເຫັນແປ້ງລົງຄລິບເລີຍຊີ້ເນາະ. ມື້ນີ້ກໍເລີຍຊິມາເລົ່າໃຫ້ຟັງ ແລ້ວກໍຈະມາບອກພີ່ໆທຸກຄົນວ່າສາເຫດທີ່ບໍ່ຄ່ອຍໄດ້ລົງຄລິບເພາະອີ່ຫຍັງເນາະ. ກໍຄືແບບຊ່ວງຫຼັງໆ ຕັ້ງແຕ່ຫຼັງຈາກສົງການມາເນາະ ແບບໜູກໍບໍ່ຄ່ອຍສະບາຍຫັ້ນນະພີ່ໆທຸກຄົນ, ມັນຮູ້ສຶກແບບຕື່ນມາແລ້ວປວດເນື້ອປວດຕົວ ແບບມັນປວດໄປໝົດເລີຍ ແບບບໍ່ຄ່ອຍມີແບບ ບໍ່ຄ່ອຍມີແຮງແບບນີ້ນະ ແລ້ວກໍບໍ່ຄ່ອຍແບບມີກະຈິກກະໃຈໃນການທຳອີ່ຫຍັງຫຼາຍໆຢ່າງ. ດ້ວຍຄວາມທີ່ແບບກ່ອນໜ້ານີ້ກໍແບບເປັນໂລກຕັບອັກເສບມາເນາະ, ແລ້ວທີນີ້ກໍຫຼັງຈາກທີ່ໄປຫາໝໍຕວດສຸຂະພາບມາ ແລ້ວໝໍກໍແບບໃຫ້ຄຸມອາຫານ ໃຫ້ກິນອາຫານທີ່ມີປະໂຫຍດໃຊ່ໄໝ. ຫຼັງຈາກນັ້ນກໍທຳມາ ທຳມາ ທຳມາເລື້ອຍໆ ແລ້ວພໍມາເຖິງສົງການນັ້ນກໍຈະອອກໄປຖ່າຍຄລິບເນາະ, ແປ້ງນະອອກໄປຖ່າຍຄລິບ ອອກໄປຖ່າຍຄລິບ ແລ້ວທີນີ້ກໍກັບດຶກ ເພາະປົກກະຕິກໍບໍ່ຄ່ອຍໄດ້ນອນເດິກຂະໜາດນັ້ນນະ, ເພາະວ່າກັບກໍແບບບາງເທື່ອກໍແບບ 4 ທຸ່ມ 5 ທຸ່ມຫັ້ນນະ, ບາງເທື່ອກໍທ່ຽງຄືນກວ່າຊິໄດ້ນອນ. ແລ້ວມີຄືນໜຶ່ງທີ່ແບບວັນສຸດທ້າຍນັ້ນລະມັ້ງ ຢູ່ດຶກມາກ ຢູ່ດຶກຈົນເຖິງແບບກວ່າຊິກັບບ້ານ ແລ້ວກວ່າຊິໄດ້ນອນນະ ປະມານຕີ 3 ນີ້ແຫຼະ ປະມານຕີ 3. ຫຼັງຈາກທີ່ຕື່ນມາ ຫຼັງຈາກວັນນັ້ນກໍຮູ້ສຶກແບບເມື່ອຍເນື້ອເມື່ອຍຕົວ ແລ້ວກໍບໍ່ຄ່ອຍມີແຮງຫັ້ນນະ. ຫຼັງຈາກທີ່ມາມື້ນັ້ນກະເມື່ອຍ ແລ້ວກະບໍ່ຄ່ອຍມີແຮງ ແລ້ວກະຮູ້ສຶກວ່າແບບຄັນຕາມຜິວເນື້ອຜິວໜັງຈັ່ງຊີ້ນະ, ໜ້າຈະເປັນ ຄິດວ່າໄປອ່ານເບິ່ງ ໜ້າຈະເປັນໂລກຕັບລະມັ້ງເນາະ ທີ່ແບບອາການມັນໜ້າຈະທຳງານໜັກນີ້ແຫຼະເນາະ, ເພາະວ່ານອນເດິກ ແລ້ວກະພັກຜ່ອນບໍ່ພຽງພໍນະ ກະທຳໃຫ້ຮ່າງກາຍມັນແບບອ່ອນເພຍອ່ອນແອ ແບບມັນກະ ອັນທີ່ບໍ່ໄດ້ລົງຄລິບກະ ອັນໄປເດີນຫາຫ້ອງເດ້ ໄປເດີນຫາຫ້ອງນຳ ແຕ່ວ່າຫາຫ້ອງກໍເມື່ອຍນັ້ນແຫຼະ ແຕ່ກໍແບບພະຍາຍາມ ເພາະວ່າດຽວອາດຈະຍ້າຍອອກກ່ອນວັນທີ 30 ເພາະວ່າວັນທີ 30 ນີ້ກະດຽວຈະໄປຕວດສຸຂະພາບອີກລອບໜຶ່ງວ່າຕັບມັນຈະດີຂຶ້ນໄໝ. ແຕ່ຕອນກ່ອນທີ່ຈະ ອັນນີ້ຕ້ອງເລົ່າກ່ອນວ່າ ກ່ອນສົງການນະ ກໍຮູ້ສຶກວ່າຮ່າງກາຍມັນກະປີ້ກະເປົານະ ແບບວ່າ ແບບຮ່າງກາຍກໍແຂງແຮງດີ ຮູ້ສຶກວ່າມັນເລີ່ມດີຂຶ້ນແລ້ວ ເພາະວ່າອາການທີ່ແບບເປັນໂລກຕັບໃຊ່ໄໝ ເມື່ອກ່ອນມັນຊິຮູ້ສຶກເມື່ອຍ ແລ້ວກໍກິນອີ່ຫຍັງກໍທ້ອງເສຍຕະຫຼອດເນາະ ດ້ວຍຄວາມທີ່ເມື່ອກ່ອນກໍກິນອາຫານແບບເລື້ອຍເປື່ອຍ ຫຼັງຈາກທີ່ໝໍທັກ ໝໍອີ່ຫຍັງກໍໃຫ້ກິນອາຫານທີ່ມີປະໂຫຍດ ກໍຫຼັງຈາກນັ້ນກໍຄຸມອາຫານມາຕະຫຼອດ ກໍກິນອາຫານທີ່ແບບມີປະໂຫຍດຫັ້ນນະ. ກິນມາກິນມາ ອາການທ້ອງເສຍກໍເລີ່ມດີຂຶ້ນ ອາການທ້ອງເສຍກໍບໍ່ຄ່ອຍເສຍແລ້ວ ແບບຈະຖ່າຍສະເພາະຕອນແບບຊ່ວງເຊົ້າໆເນາະ ກໍຈະຖ່າຍປະມານນີ້. ແຕ່ພໍແບບສົງການແລ້ວກະ ສົງການເນາະ ສົງການມັນກໍຕື່ນບໍ່ຄ່ອຍເປັນເວລ່ຳເວລາ ແລ້ວກໍນອນກໍເດິກແດ່ຊີ້ນະ ດ້ວຍຄວາມທີ່ແບບຮ່າງກາຍເຮົາກໍບໍ່ຄ່ອຍແຂງແຮງເນາະ. ພໍຫຼັງທຳມາຈາກອັນ ພໍສົງການໃຊ່ໄໝ ກໍເຮັດໃຫ້ຮູ້ສຶກແບບຮ່າງກາຍແບບຫຼັງສົງການຫັ້ນນະ ຮູ້ສຶກວ່າຮ່າງກາຍແບບອ່ອນເພຍອ່ອນແຮງແຮງ ແບບຮູ້ສຶກແບບເມື່ອຍໆຊີ້ນະ ຮູ້ສຶກແບບເມື່ອຍ ແລ້ວກໍບໍ່ຄ່ອຍມີກະຈິກກະໃຈໃນການເຮັດອີ່ຫຍັງແດ່ ແບບ ເພາະວ່າມັນບໍ່ມີລ້ຽວບໍ່ມີແຮງຫັ້ນນະ ແບບບາງເທື່ອກໍແບບເປີດນ້ຳ ຂວດນ້ຳຊື່ໆກໍຍັງບໍ່ໄດ້ຫັ້ນນະ ແບບມັນ ອັນ ອ່ອນແຮງ ແຕ່ກໍພະຍາຍາມແບບປັບຕົວນະ ພະຍາຍາມນອນ ແລ້ວກໍພັກຜ່ອນໃຫ້ແບບ ອັນ ເຍີະໆ ພະຍາຍາມແບບວ່າບໍ່ນອນເດິກຫັ້ນນະ ມັນຈະໄດ້ແບບຮ່າງກາຍມັນຈະໄດ້ດີຂຶ້ນເນາະ ຕັບມັນຈະໄດ້ດີຂຶ້ນ ເພາະວ່າຕັບນີ້ ໂອ້ຍ ອັກເສບເຍີະອີ່ຫຼີເດ້ລະ ຈາກຕອນແລກໆກໍອັກເສບແຄ່ 87 ປະ ນີ້ແຫຼະ ແລ້ວຫຼັງຈາກນັ້ນມັນກໍເພີ່ມມາເປັນ 176 ເລີຍອະ ມັນເພີ່ມຂຶ້ນມາເຍີະມາກ. ເຮົາຈຶ່ງຕ້ອງກຳກັບໃນການແບບກິນອາຫານເຂັ້ມງວດອີກ ແລ້ວກໍກັບມາຄຸມອາຫານອີກລອບໜຶ່ງ ແບບບາງເທື່ອມັນກະຍາກເນາະ ຕາມໃຈປາກນິດໜຶ່ງ. ແລ້ວຕອນຊ່ວງສົງການກໍແບບກິນອາຫານ ມັນກໍຫາຊື້ອາຫານທີ່ແບບມັນກໍຍາກດ້ວຍເນາະ ວ່າຈະແບບກິນອີ່ຫຍັງຫັ້ນນະ ກໍຕອນນັ້ນກໍກິນ ກໍບໍ່ຄ່ອຍໄດ້ກິນມົ້ວຊົ່ວປານໃດນະ ຊ່ວງສົງການກະ ແຕ່ວ່າກິນເຂົ້າແບບບໍ່ໄດ້ເຖິງສາມມື້ນະ ກິນເຂົ້າແບບສອງມື້ ກິນເຂົ້າສອງມື້ ເພາະວ່າຕື່ນມາກະພະຍາຍາມນອນແບບຕື່ນສາຍເນາະ ຕອນນັ້ນເນາະ ນອນຕື່ນສາຍ ຕື່ນມາກະເຂົ້າເຊົ້າເຮັດເຂົ້າທ່ຽງນະ ແລ້ວພໍເຂົ້າທ່ຽງກະເຮັດເຂົ້າແລງຊີ້ນະ ມັນກໍເລີຍ ມາເປັນສອງສາມວັນແຫຼະ ແລ້ວວັນສຸດທ້າຍກໍນອນເດິກທີ່ສຸດເລີຍ ນອນຕີ 3 ອະ ກວ່າຈະມາເຖິງຫ້ອງ ແລ້ວກໍອາບນ້ຳແຕ່ງຕົວແລ້ວປະມານຕີ 3 ອະ. ຫຼັງຈາກນັ້ນມາກໍຮູ້ສຶກແບບເມື່ອຍເພຍໄປເລີຍ ຈາກທີ່ຕົວເອງແບບອາການບໍ່ຄ່ອຍດີຢູ່ແລ້ວເນາະ ອ່ອນເພຍໄປເລີຍ ທີນີ້ກໍບໍ່ຄ່ອຍມີຫຼຽວມີແຮງ. ແຕ່ວ່າມື້ວານນີ້ກັບວັນນີ້ກໍໄປເດີນຫາຫ້ອງມາ ແຕ່ກະເດີນໄດ້ນິດໆແປັບໆ. ມື້ວານນີ້ກະເດີນໄດ້ຫຼາຍຢູ່ ແຕ່ວ່າມື້ນີ້ເດີນໄດ້ແປັບໆ ຮູ້ສຶກເມື່ອຍ ແລ້ວແບບບໍ່ໄຫວ ບໍ່ໄຫວອີ່ຫຼີ ມັນທັງແດດທັງຮ້ອນຫັ້ນນະ ແບບຮ່າງກາຍເຮົາກໍບໍ່ຄ່ອຍແຂງແຮງເນາະ ກະຊິແບບ ອັນນີ້ກະມັນກະບໍ່ຄ່ອຍໄດ້ປານໃດຫັ້ນນະ ມັນຮູ້ສຶກເມື່ອຍໆ ກໍເລີຍແບບບໍ່ໄດ້ເດີນ ແຕ່ວ່າຫ້ອງກະຍັງບໍ່ໄດ້ດອກ ແຕ່ວ່າກຳລັງຫາຢູ່ ແລ້ວກໍຈະອອກສິ້ນເດືອນນີ້ແຫຼະ ເພາະວ່າບອກທາງຂອງຫໍແລ້ວວ່າຈະອອກສິ້ນເດືອນນີ້ເນາະ ແຕ່ກໍຈະອອກກ່ອນວັນທີ 30 ແຫຼະ ເພາະວ່າວັນທີ 30 ແບບຕ້ອງໄປຕວດສຸຂະພາບ ກໍເລີຍຕ້ອງລີບຫາຫ້ອງໃຫ້ຫ້ອງອັນໄດ້ກ່ອນຫັ້ນນະ ແຕ່ວ່າວັນໄຫຼກໍບໍ່ຮູ້ວ່າ ເຫັນບໍ່ເນີ້ຍ ໄກ່ກໍຄັນໄປ ແຕ່ວ່າວັນໄຫຼກະບໍ່ແນ່ໃຈວ່າຊິໄດ້ໄປຫຼືເປົ່ານະ ທີ່ຈິງກໍຢາກໄປຢູ່ ແຕ່ວ່າແບບຮ່າງກາຍມັນບໍ່ຄ່ອຍໄຫວ ບໍ່ຄ່ອຍແບບແຂງແຮງປານໃດຫັ້ນນະ ເພາະວ່າພໍແບບຮ່າງກາຍມັນບໍ່ຄ່ອຍແຂງແຮງ ມັນກໍບໍ່ຄ່ອຍແບບຕື່ນເຕັ້ນກັບອີ່ຫຍັງເລີຍ. ຄືກ່ອນສົງການກໍຕື່ນເຕັ້ນ ຕື່ນເຕັ້ນເນາະ ຊິໄດ້ໄປຫຼິ້ນສົງການ ຮູ້ສຶກເວລາຖ່າຍອີ່ຫຍັງກໍມີເອເນີຈີແບບມາຫັ້ນນະ ແຕ່ວ່າຕອນນີ້ແບບຖ່າຍຫຍັງກະ ຫຼຽວແຮງກໍບໍ່ຄ່ອຍຈະມີ ແຕ່ກໍກິນເຂົ້າຢູ່ ກິນເຂົ້າ ກິນອີ່ຫຍັງແບບ ພະຍາຍາມແບບປັບຮ່າງກາຍຕົວເອງຫັ້ນນະ. ນັ້ນແຫຼະຈ້າພີ່ໆທຸກຄົນ ດຽວຈະພະຍາຍາມແບບຮັກສາໃຫ້ມັນຫາຍເນາະ ເພາະວ່າເຫຼືອເວລາອີກ ວັນນີ້ກໍວັນທີ 20 ເນາະ ເຫຼືອເວລາອີກ 10 ວັນໃນການແບບບຳລຸງຮ່າງກາຍໃຫ້ແຂງແຮງ ເພື່ອທີ່ໄປຕວດເລືອດແລ້ວແບບຈະໄດ້ເລືອດຈະໄດ້ແບບດີຂຶ້ນຫັ້ນນະ ເອີຍ ໄມ່ ໄປຕັບ ຕັບຈະໄດ້ດີຂຶ້ນ ວ່າມັນຊິດີຂຶ້ນບໍ່ຊີ້ນະ ເພາະວ່າເຮົາກະບໍ່ໄດ້ຢາກເສຍເງິນຫຼາຍລອບເນາະ ເພາະວ່າກົວມັນ ກໍຄິດຢ້ານຢູ່ເດ້ ຢ້ານແບບ ຖ້າເຮົາແບບວ່າກິນອີ່ຫຍັງມົ້ວຊົ່ວກະຢ້ານມັນລາມໄປເຖິງແບບຕັບແຂງ ຕັບແຂງນະ ແລ້ວກໍມະເຮັງຕັບອີ່ຫຍັງຈັ່ງຊີ້ນະ ກໍຢ້ານຢູ່. ຊຶ່ງຕອນນີ້ແບບ ໂອ້ຍ ເຫັນເຂົາເຈົ້າກິນສົ້ມຕຳກໍຢາກກິນ ຢາກກິນ ເຫັນເຂົາເຈົ້າກິນແບບອີ່ຫຍັງກໍບໍ່ໄດ້ກິນຫັ້ນນະ ສົ້ມຕຳ ປາລົງປາລ້ານີ້ກໍມີຄັ້ງໜຶ່ງທີ່ແບບອົດບໍ່ໄຫວອີ່ຫຼີກໍກິນຫັ້ນນະ ກິນແລ້ວກໍທ້ອງເສຍ ມີຄັ້ງນັ້ນ ແລ້ວກໍຫຼັງຈາກນັ້ນກໍບໍ່ໄດ້ກິນອີກເລີຍ ແບບພະຍາຍາມອົດ ຢາກກິນຢູ່. ຕອນນີ້ກໍຄືຕອນແລງກໍພະຍາຍາມ ຕອນແລງກໍແບບອາຫານທີ່ກິນບ່ອຍທີ່ສຸດກໍຄືໜ້າຈະເປັນປາເຜົາ ໜຶ້ງປາຊີ້ນະ ມີປະໂຫຍດ. ແລ້ວກໍຕອນເຊົ້າກໍແບບໄຂ່ຕົ້ມ ຕອນເຊົ້າກໍໄຂ່ຕົ້ມ ສ່ວນມາກກໍຈະກິນໄຂ່ຕົ້ມ ໄຂ່ຕົ້ມ ໄຂ່ຕົ້ມ. ຕອນທ່ຽງກໍບາງເທື່ອກໍແບບຕາມໃຈຕົວເອງນິດໜຶ່ງຈັ່ງຊີ້ນະ ແຕ່ວ່າຕອນເຊົ້າກັບຕອນແລງກໍພະຍາຍາມແບບເນັ້ນອາຫານທີ່ມີປະໂຫຍດຊີ້ນະ. ແຕ່ບາງຄັ້ງກໍບໍ່ຄ່ອຍມີ ແຕ່ກໍມີຢູ່ ແຕ່ກໍພະຍາຍາມທີ່ຈະແບບຫາອາຫານທີ່ມີປະໂຫຍດທີ່ສຸດນັ້ນແຫຼະຈ້າພີ່ໆທຸກຄົນ. ຫວັງວ່າຈະຫາຍເນາະ ຫວັງວ່າຈະຫາຍແລ້ວແບບຈະໄມ່ລາມປາມໄປເຖິງແບບເປັນຕັບອັກເສບ ເອີຍ ເປັນມະເຮັງຕັບ ເປັນຕັບແຂງຊີ້ນະ. ໂອ້ຍ ອາຍຸຍັງໜ້ອຍຢູ່ເລີຍ ເປັນແຫຼະ. ນັ້ນແຫຼະຈ້າພີ່ໆທຸກຄົນ ເປັນກຳລັງໃຈໃຫ້ໜູແດ່ເດີ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປຂອງໜູແດ່ເດີ. ແລ້ວກໍຢ່າລືມໄປຕິດຕາມເພຈຕິກຕັອກແຕງອ່ອນສາວລາວດ້ວຍນະຄະ. ໄປແລ້ວຄັບ ສະຫວັດດີຄັບ ບາຍບາຍ. ດຽວມາລຸ້ນກັນວ່າວັນທີ 30 ນີ້ກໍໄປຕວດເລືອດເນາະ ແລະອີກປະມານອາທິດໜຶ່ງນີ້ແຫຼະ ຜົນເລືອດກໍໜ້າຈະອອກມາວ່າມັນຈະເປັນແນວໃດ ຈະດີຂຶ້ນບໍ່. ເປັນກຳລັງໃຈໃຫ້ໜູດ້ວຍນະ ພີ່ໆທຸກຄົນ. ບາຍບາຍ.